ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ນັບຕັ້ງແຕ່ຂ້າພະເຈົ້າໄດ້ຕິດຕາມສະຖານະການຕ່າງປະເທດມາ, ບໍ່ວ່າຈະເປັນຄວາມຂັດແຍ່ງທາງດ້ານການເມືອງລະຫວ່າງປະເທດ, ການກໍ່ສົງຄາມດ້ານການຄ້າ ແລະ ການຕໍ່ສູ້ກັນດ້ວຍກຳລັງອາວຸດ, ປາກົດວ່າບໍ່ຄ່ອຍເຫັນຝ່າຍໃດຝ່າຍໜຶ່ງນັ້ນຍິງທຳລາຍສາສະໜະສະຖານ ຫຼື ສະຖານທີ່ບູຮານ, ໂດຍສະເພາະແມ່ນສະຖານທີ່ທີ່ໄດ້ຮັບການຂຶ້ນທະບຽນເປັນມໍລະດົກແຫ່ງຊາດ ຫຼືວ່າອາດຈະໄດ້ຂຶ້ນເປັນທະບຽນມໍລະດົກໂລກໄປແລ້ວ. ແຕ່ໃນຄວາມຂັດແຍ່ງ ຫຼືວ່າສົງຄາມລະຫວ່າງໄທກັບກຳປູເຈຍນັ້ນ, ສິ່ງໜຶ່ງທີ່ຂ້າພະເຈົ້າສັງເກດເຫັນນັ້ນກໍຄື ຮູບແບບການເຮັດສົງຄາມ ແລະ ການໂຈມຕີຂອງກອງທັບໄທນັ້ນ, ພວກເຂົາໄດ້ພະຍາຍາມຍິງທຳລາຍໄປທົ່ວແບບບໍ່ເລືອກເປົ້າໝາຍ. ເວົ້າງ່າຍໆກໍຄື ພະຍາຍາມສ້າງຄວາມເສຍຫາຍໃຫ້ເກີດກັບຝ່າຍກົງກັນຂ້າມຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ໜັກໄປກວ່ານັ້ນ, ພວກເຂົາກໍຍັງໄດ້ຍິງທຳລາຍສາສະໜະສະຖານອັນເກົ່າແກ່ ແລະ ໄດ້ຮັບການຂຶ້ນທະບຽນເປັນມໍລະດົກໂລກໄປແລ້ວ, ເຊັ່ນວ່າ ປາສາດຕາຄວາຍ, ປາສາດປຣີວິເຮຍ ຫຼື ປາສາດເຂົາພະວິຫານທີ່ເຮົາຮູ້ຈັກກັນດີນັ້ນເອງ, ທ່ານຜູ້ຊົມ. ເມື່ອເຫັນຮູບແບບການເຮັດສົງຄາມຂອງຝ່າຍໄທຄືແນວນັ້ນແລ້ວ, ຂ້າພະເຈົ້າກໍອົດຄິດເຫັນພາບໃນອະດີດຂອງປະເທດລາວເຮົາບໍ່ໄດ້. ພາບທີ່ອານາຈັກລາວລ້ານຊ້າງ, ໂດຍສະເພາະແມ່ນເມືອງວຽງຈັນນັ້ນ, ຖືກສັກດິນາສະຫຍາມຈູດເຜົາເຖິງສອງຄັ້ງ. ສັກດິນາສະຫຍາມໄດ້ຈູດເຜົາເມືອງວຽງຈັນ, ຈູດເຜົາພະທາດຫຼວງ, ຫໍພະແກ້ວ, ຈົນຮາບກ້ຽງເປັນໜ້າກອງ. ຂະນະດຽວກັນ, ພວກເຂົາກໍຍັງໄດ້ປຸ້ນເອົາເຄື່ອງຄ້ຳຂອງຄູນຂອງລາວໄປເປັນຈຳນວນຫຼວງຫຼາຍ. ໃນນັ້ນລວມມີພະແກ້ວມໍລະກົດນຳ. ປະຊາຊົນລາວຖືກເຂັນຂ້າທຸບຕີ, ຖືກກວາດຕ້ອນໄປເປັນຂ້າທາດຮັບໃຊ້ຂອງສັກດິນາສະຫຍາມນັບບໍ່ຖ້ວນ. ເມື່ອຄິດເຫັນພາບໃນອະດີດ ຫຼືວ່າພາບປະຫວັດສາດເຫຼົ່ານີ້, ພາບທີ່ປະຊາຊົນລາວ ຫຼືວ່າອານາຈັກລາວລ້ານຊ້າງນັ້ນ ຖືກກະທຳຢ່າງໂຫດຮ້າຍປາດເຖື່ອນຈາກສັກດິນາສະຫຍາມນັ້ນ, ມັນຮູ້ສຶກເຈັບປວດຫົວໃຈຂຶ້ນມາທັນທີ, ທ່ານຜູ້ຊົມ. ແລະ ມັນກໍຄ້າຍໆຄືກັນກັບການທີ່ກອງທັບໄທນັ້ນໄດ້ຍິງທຳລາຍຝ່າຍກົງກັນຂ້າມແບບບໍ່ເລືອກສະຖານທີ່ ແລະ ບໍ່ເລືອກໜ້ານັ້ນເອງ, ເໝືອນກັບທີ່ພວກເຂົາເຄີຍເຮັດກັບອານາຈັກລາວລ້ານຊ້າງ ຫຼືວ່າເຄີຍເຮັດກັບປະເທດລາວໃນອະດີດນັ້ນແຫຼະ, ທ່ານຜູ້ຊົມ. ສຳລັບຝ່າຍທີ່ຈະສາມາດເຮັດໄດ້ແບບນີ້ນັ້ນ, ເຫດຜົນສ່ວນໜຶ່ງ ພວກເຂົາກໍຮູ້ດີຢູ່ແກ່ໃຈແລ້ວວ່າ ຂອງສິ່ງນັ້ນບໍ່ແມ່ນຂອງຂອງພວກເຂົາ. ຖ້າພວກເຂົາບໍ່ໄດ້ຄອບຄອງ ຫຼື ບໍ່ໄດ້ເປັນເຈົ້າຂອງນັ້ນ, ກໍຕ້ອງທຳລາຍຖິ້ມ, ບໍ່ໃຫ້ມີໃຜໄດ້ ຫຼືວ່າບໍ່ໃຫ້ມີໃຜໄດ້ຮັບຜົນປະໂຫຍດຈາກສິ່ງຂອງເຫຼົ່ານັ້ນ. ເຫດຜົນທີສອງ, ພວກເຂົາຮູ້ຢູ່ແລ້ວວ່າໃນວັນຂ້າງໜ້ານັ້ນ, ພວກເຂົາຈະບໍ່ສາມາດຮັກສາສິ່ງຂອງເຫຼົ່ານັ້ນໄວ້ໄດ້. ມື້ໜຶ່ງພວກເຂົາຈະຕ້ອງໄດ້ສົ່ງຄືນເຈົ້າຂອງໄປ. ເພາະສະນັ້ນ, ພວກເຂົາຈຶ່ງພະຍາຍາມສ້າງຄວາມເສຍຫາຍໃຫ້ເກີດຂຶ້ນຫຼາຍທີ່ສຸດແກ່ຝ່າຍກົງກັນຂ້າມໃຫ້ໄດ້ນັ້ນເອງ, ທ່ານຜູ້ຊົມ. ເຫດຜົນທີສາມ, ບໍ່ມີພໍ່ແມ່ຄົນໃດທີ່ຈະກ້າທຸບຕີ ຫຼືວ່າໃສ່ຮ້າຍປ້າຍສີລູກຂອງຕົນເອງໄດ້. ນອກຈາກວ່າຜູ້ທີ່ລົງມືກະທຳ ຫຼືວ່າທຸບຕີລູກນັ້ນ ບໍ່ໄດ້ເປັນພໍ່ແມ່ຂອງບຸກຄົນຄົນນັ້ນ. ແລະ ກໍເຊັ່ນດຽວກັນ, ທ່ານຜູ້ຊົມ, ບໍ່ມີເຈົ້າຂອງເຮືອນຄົນໃດທີ່ຈະທຳລາຍ ຫຼືວ່າເອົາໄຟມາຈູດເຮືອນຂອງຕົນເອງ ຫຼືວ່າເຮືອນທີ່ຕົນເອງສ້າງຂຶ້ນມາກັບມືໄດ້. ສະນັ້ນ, ຈາກສິ່ງທີ່ມັນເກີດຂຶ້ນນັ້ນ, ມັນໄດ້ສະແດງໃຫ້ພວກເຮົາເຫັນແລ້ວວ່າ ລະຫວ່າງໄທກັບກຳປູເຈຍນັ້ນ ແມ່ນໃຜເປັນເຈົ້າຂອງເຂດນັ້ນກັນແທ້. ການກະທຳເຫຼົ່ານີ້ຄົງຈະເປັນຄຳຕອບ ແລະ ເປັນໂຕບົ່ງບອກໄດ້ດີທີ່ສຸດ, ທ່ານຜູ້ຊົມ. ສະບາຍດີ.